ຊ່ວງນີ້ໂຈນໃນສັງຄົມລາວຖືວ່າລະບາດໜັກໜ່ວງແຮງເນາະ, ເຊິ່ງວ່າປະຊາຊົນຫຼາຍພື້ນທີ່ຕ້ອງໄດ້ຊ່ວຍກັນເອງໃນການນຳຈັບໂຈນ. ດຽວເຮົາຈະປະມວນພາບໂຈນມາໃຫ້ທ່ານຜູ້ຊົມໄດ້ເບິ່ງໃນ EP ນີ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບໂຈນເນາະ, ເພາະວ່າໃນປັດຈຸບັນນັບວັນນັບຮຸນແຮງຂຶ້ນ, ເຊິ່ງວ່າເຮົາເວົ້າມາຫຼາຍ EP ແລ້ວ, ແຕ່ວ່າຫຼາຍທ່ານອາດຈະເບິ່ງພາບບໍ່ອອກເນາະ, ເພາະວ່າຫຼັງໆມານີ້ມັນເກີດຂຶ້ນຖີ່ແຮງ. ສຳລັບທ່ານໃດທີ່ວ່າຕິດຕາມແຟນເພຈຂອງລາວ, ໃນປັດຈຸບັນເຮົາແຊມີແຕ່ຂ່າວໂຈນ, ຂ່າວໂຈນ, ຂ່າວໂຈນທຸກວັນເນາະ, ທຸກວັນນີ້ມີແຕ່ຂ່າວໂຈນ. ທ່ານໃດທີ່ຢາກຮູ້ວ່າຂ່າວໂຈນມັນຫຼາຍສ່ຳໃດນີ້ ໃຫ້ພິມຄຳວ່າໂຈນພາສາລາວເຂົ້າໃນເຟສບຸກກໍໄດ້ເນາະ, ດຽວມັນຈະຂຶ້ນມາເຕັມໝົດ ເລື່ອງຂອງການຈັບໂຈນ, ເລື່ອງຂອງການຕີໂຈນ, ເລື່ອງຂອງໂຈນລັກເຄື່ອງ, ລັກລົດ, ລັກລ້າງເນາະ. ເຊິ່ງວ່າໃນມື້ນີ້ເຮົາຈະປະມວນພາບທີ່ວ່າປະຊາຊົນເຂົາເຈົ້າຊ່ວຍກັນຈັບໂຈນດ້ວຍຕົນເອງ ມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ, ເພາະວ່າມັນມີຫຼາຍກໍລະນີເນາະ. ດຽວເຮົາໄປເບິ່ງນຳກັນ. ບໍ່ກ່ຽວ ເອົາ ເອົາເສຍ ເຈົ້າບໍ່ຕ້ອງຮູ້. ມາ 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 ຂໍໂທດລະ. ດຽວມັນໂດນລົດ ດຽວມັນໂດນລົດ. ມານີ້ກ່ອນ ມານີ້ກ່ອນ ມາຫານາຍບ້ານຢູ່ເທິງນີ້ກ່ອນ. ມາທາງນີ້ ນາຍບ້ານຢູ່ເທິງນີ້ໄດ໋. ເມືອກໍມາແມ່ ເມືອກໍມາແມ່ ເມືອກໍມາແມ່. ມາກໍຂຶ້ນເມືອ ນາຍບ້ານຢູ່ເທິງນີ້. ອັນນີ້ບໍ່ຈັບເປັດຈັບໄກ່ໄດ໋. ພວກຂີ້ບໍ່ຈັບໄກ່ຮ້ອງອາກ ມຶງແລ່ນອອກມາ. ເມືອ ເມືອກັນ ເມືອຫານາຍບ້ານ ເມືອເທິງພຸ້ນ. ຢູ່ເທິງນີ້ກໍມີນາຍບ້ານຄືກັນ. ມາ ມາຈັບມືກັນ ຈັບມືກັນເນາະ. ເມືອພຸ້ນກັນ ບໍ່ຈັບ ບໍ່ຈັບສັງແຫຼະ. ບໍ່ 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 ບໍ່ໄດ້ບໍ່? ບໍ່ເອົາ ບໍ່ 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 ບໍ່ແມ່ນພະ ມັນດົບກັນອີ່ສັງ. ຂຶ້ນມາ ເມືອ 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 ເມືອ. ຮະ ບໍ່ນົບ ເມືອ ບໍ່ນົບ ບໍ່ນົບ. ແຕ່ວ່າເສື້ອໄວ້ເນາະ. ບໍ່ເອົາເສື້ອນະ. ເອົາໄວ້ຫຍັງເສື້ອມຶງ? ໄວ້ຫຍັງບໍ່ຊື້? ຮະ ແຕ່ບ້ານໃນເມືອງຢູ່ມັນເອົາໝົດມາໃສ່. ຊວນກິນຢາ ຊວນໄປລັກເຄື່ອງຄົນອື່ນ. ມານີ້ ດຽວເຊົາປອກເຫຼົ້າກ່ອນ ມາ ເຊົາປອກເຫຼົ້າມາ. ມຶງເຮືອນໃນບ້ານ ເຮືອນໃນບ້ານມາ. ໄດ້ ເບິ່ງຫຍັງ. ເມືອ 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 ເມືອ. ມີກົກກ່ອນ ຄຸນມາຊາວບ້ານຊາວເມືອງນີ້ນະ. ຫັ້ນນະ ໂຕນັ້ນນະ ເຂົາກໍເຫັນມຶງເຂົ້າໄປຫັ້ນນະ ອີສອນກໍເຫັນເຂົ້າໄປ ໄປເອົາຫັ້ນນະ ນຳບໍ່ທັນຊື່ ນຳທັນຕາຍ ມື້ວານ ມື້ລັກປົມລະ ມື້ວານນີ້ກູຊອກຫາມຶງໝົດມື້ ມາເຫັນຢູ່ນີ້ ມີແຕ່ຜ່ານໄປຫາ ໄປຊື້ຢາມາຢູ່ນີ້ ປຸ້ມມັນຫຍັງບໍ່ ປຸ້ມມັນນະ ມັນເອົາໄປແມ່ນບໍ່ລະ ມັນວ່າປຸ້ມເພິ່ນ ເພິ່ນວ່າປຸ້ມນ້ຳໃສ່ໝາກແຕງ. ແມ່ນໃຜວ່າປຸ້ມເພິ່ນຫັ້ນ? ເພິ່ນວ່າປຸ້ມເພິ່ນເດ້. ແລ້ວແມ່ນໃຜວ່າປຸ້ມເພິ່ນ? ແມ່ນໃຜເວົ້າ? ແຮ່ງໄປແລ້ວເພິ່ນກໍບອກເອົາເນາະ ແມ່ນລະວ່າ ໄປເມືອແລ້ວນະ ລາວແຮ່ງໄປນຳເຂົາອີກ. ວ່າມີກູຊິປາດຫູມຶງຖິ້ມນະ ມຶງຕັ້ງໃຈບໍ່ຫຼັບນະ ກູບອກຈັກເທື່ອແລ້ວ ກູບອກຈັກເທື່ອແລ້ວ. ອັນນີ້ເຂົາກໍໄປບອກມຶງເທື່ອໜຶ່ງແລ້ວ ເຂົາໂທມາຫາກູ ກູກໍບອກເຂົາ ເຂົາໄປເທື່ອໜຶ່ງແລ້ວ ບອກມຶງໜີແລ້ວ ສຸດໄປເອົາຕາໜ່າງໄປຈອດຢູ່ຫຼັງເຮືອນອີຄູນຫັ້ນ ແມ່ນບໍ່? ມຶງຈື່ບໍ່? ມຶງຈື່ໜ້າບໍ່ນີ້? ຮະ? ບອກມຶງໜີແລ້ວ ຕໍ່ນັ້ນມຶງມາຢູ່ບ່ອນນີ້ ມາຢູ່ຫຼັງບ້ານພູກ້ວຍນີ້ ເຂົາກໍມາຈົ່ມຢູ່ນີ້ ເຂົາກໍໄປເວົ້າຢູ່ນີ້ ກູກໍມາ ມາບໍ່ເຫັນ ເຫັນແຕ່ຮອຍຕີນມຶງ ເຫັນແຕ່ຮອຍມຶງນັ່ງຢູ່ພູກ້ວຍຫັ້ນ. ມຶງຈະໄປນຳເບິ່ງ ບ້ານມຶງມີ ເມືອງ ເຮືອນມຶງມີ ມຶງໄປຢູ່ ມຶງມາຢູ່ບ້ານນີ້ ມຶງຊອກລັກເອົານັ້ນນີ້ ເດືອດຮ້ອນຢູ່ບ້ານນີ້ ເຄື່ອງເສຍນີ້ມັນຈັກເທື່ອແລ້ວ ມີແຕ່ສູນີ້ໝົດ. ກູຈະເອົາເສົາເຫຼັກມັນທຸບຫົວມັນຕາຍກ່ອນບັກນີ້. ໄປພາມັນຍ່າງ. ແລະທີ່ຜ່ານໄປກໍຄືການປະມວນພາບທີ່ວ່າປະຊາຊົນຊ່ວຍກັນຈັບໂຈນດ້ວຍຕົນເອງເນາະ, ເພາະວ່າປະຊາຊົນຈັບນີ້ກໍຈະແຕກຕ່າງຈາກຕຳຫຼວດຈັບໜ້ອຍໜຶ່ງເນາະ, ເພາະວ່າມັນກໍຈະຕາມອາລົມເນາະ, ຕຳຫຼວດກໍຈະຕາມໜ້າທີ່, ເວລາຕຳຫຼວດມາຈັບນີ້ອາດຈະເຮັດຕາມໜ້າທີ່ເນາະ, ເຂົາເຈົ້າກໍຈະມີລະບຽບການຂອງເຂົາເຈົ້າ, ແຕ່ພໍປະຊາຊົນຈັບດ້ວຍຕົນເອງນີ້ກໍຈະແຕກຕ່າງອີກແບບໜຶ່ງເນາະ, ເຊິ່ງວ່າຫຼາຍຄົນກໍຢາກໃຫ້ປະຊາຊົນຈັບເອງເນາະ, ເພາະວ່າຮູ້ສຶກສະໃຈດີກ່ຽວກັບການຈັບໂຈນ, ເພາະວ່າຊຸມື້ນີ້ໂຈນລະບາດແຮງເນາະ, ໂຈນລະບາດແຮງແທ້ໆເນາະ, ເຊິ່ງວ່າຊີວິດຮູ້ສຶກເຖິງວ່າຊີວິດ ແລະ ຊັບສິນບໍ່ຄ່ອຍປອດໄພປານໃດ, ແມ້ແຕ່ເຮົາຢູ່ໃນເຮືອນຕົນເອງກໍບໍ່ຄ່ອຍປອດໄພປານໃດ, ເຊິ່ງວ່າເຮົາກໍບໍ່ຮູ້ຊິເພິ່ງໄປທາງໃດ, ເພາະວ່າໂຈນສ່ວນໃຫຍ່ເວລາກໍ່ເຫດມັນບໍ່ຄ່ອຍຖືກຈັບປານໃດເນາະ. ຫຼັງໆມານີ້ໂຈນມັນລອຍນວນງ່າຍກວ່າເມື່ອກ່ອນ, ເມື່ອກ່ອນນີ້ຈະຖືກຈັບງ່າຍ, ແຕ່ວ່າໃນປັດຈຸບັນຮູ້ສຶກວ່າເຫັນໜ້າຊັດ ເຫັນປ້າຍທະບຽນຊັດ ແຕ່ວ່າບໍ່ຄ່ອຍຖືກຈັບ, ຫຼືວ່າຊຸມື້ນີ້ໂຈນມັນຈັບຍາກກວ່າເກົ່າບໍ່? ອັນນີ້ກໍບໍ່ຮູ້ຄືກັນ, ເພາະວ່າຍັງເຫັນຫຼາຍກໍລະນີທີ່ກໍ່ເຫດຊ້ຳເນາະ, ເຄີຍລັກແລ້ວກັບມາລັກອີກ ເຄີຍລັກແລ້ວກັບມາລັກອີກເນາະ. ຄັນວ່າເຂົາຖືກຈັບເນາະ ມັນກໍໜ້າຈະບໍ່ມີຄັ້ງທີສອງ ຄັ້ງທີສາມ ໂດຍບຸກຄົນເກົ່າເນາະ. ແມ້ແຕ່ເຫດການຢູ່ໃນວັດໃນປັດຈຸບັນກໍບໍ່ເວັ້ນເນາະ, ຖືວ່າຄ່ອນຂ້າງທີ່ຈະອຸກອາດໃນການກໍ່ເຫດໃນປັດຈຸບັນເນາະ. ເຮົາມີຫຼາຍເຫດການໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ເລື່ອງຂອງໂຈນໜັກແຮງໃນປັດຈຸບັນ, ຊີວິດ ແລະ ຊັບສິນນີ້ຄ່ອນຂ້າງທີ່ຈະມີຄວາມສ່ຽງສູງຢູ່ຕອນນີ້ເນາະ. ສຳລັບທ່ານໃດທີ່ວ່າອາໄສຢູ່ໃນນະຄອນຫຼວງວຽງຈັນໃນປັດຈຸບັນນີ້ ໜ້າຈະເຫັນພາບນຳກັນເນາະ, ຊີວິດຮູ້ສຶກວ່າມັນບໍ່ຄ່ອຍປອດໄພປານໃດເນາະ. ອັນນີ້ກໍຕ້ອງໄດ້ຝາກທາງເຈົ້າໜ້າທີ່ເນາະ, ຕ້ອງໄດ້ຕິດຕາມຊ່ວຍ. ເວລາໄປແຈ້ງຄວາມຫຍັງນີ້ກໍຢາກຍາກໜ້ອຍໜຶ່ງເນາະ, ຢາກຍາກໜ້ອຍໜຶ່ງ ກໍຄືແບບວ່າມັນໃຊ້ເວລາດົນ ເພາະວ່າຕຳຫຼວດກໍບໍ່ຮູ້ຊິໄປຕາມຢູ່ໃສນະ, ກໍຄືມັນເນາະ ມັນຫຼາຍ ຊຸມື້ນີ້ໝົດຄຳຊິເວົ້າ ບໍ່ຮູ້ຊິວ່າຈັ່ງໃດ. ຈັ່ງໃດກໍຕາມເນາະ ໃຫ້ທຸກຄົນໃຊ້ຊີວິດຢ່າງລະມັດລະວັງ ມີສະຕິກັບຊີວິດ ແລະ ຊັບສິນ ບໍ່ວ່າຈະໄປໃສກໍຕາມ. ດຽວນີ້ຂຶ້ນແທັກຊີກໍບໍ່ປອດໄພເນາະ, ຢູ່ໃນເຮືອນຂອງຕົນເອງ ຈອດລົດຈອດລາງໄວ້ກໍບໍ່ປອດໄພ. ສະນັ້ນເນາະ ຕິດກ້ອງວົງຈອນປິດ ແລະ ກໍລະມັດລະວັງ ຢ່າໃສ່ເຄື່ອງຂອງມີຄ່າ. ດຽວນີ້ໂຈນມັນເພີ່ມຂຶ້ນແບບກ້າວກະໂດດແທ້ໆເນາະ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງພວກເຮົາ, ເຊິ່ງເຮົາເອງກໍພະຍາຍາມທີ່ຈະປຸກລະດົມໃຫ້ທຸກຄົນຕື່ນໂຕກັບເລື່ອງນີ້ຢູ່ແລ້ວ ໃນແຕ່ລະ EP ທີ່ວ່າເຮົານຳສະເໜີໄປເນາະ, ຢາກໃຫ້ທຸກຄົນປອດໄພຈາກໂຈນ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ຂໍຝາກສຳລັບທ່ານໃດທີ່ວ່າສາຍດື່ມເນາະ ກໍຄືເລື່ອງຂອງການດື່ມເຫຼົ້າດື່ມເບຍເນາະ, ແອລກໍຮໍນີ້ມັນທຳລາຍເຊວຕັບເຮົາໂດຍກົງ. ບໍ່ແປກທີ່ວ່າຄົນກິນເຫຼົ້າກິນເບຍຫຼາຍໆ ແລະ ກໍຈະເປັນພະຍາດຕັບແຂງໄດ້ງ່າຍເນາະ. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ລວມທັງທ່ານທີ່ວ່າມັກກິນອາຫານດິບອາຫານແດງ ລາບກ້ອຍ ຊອຍຈຸ ແລະ ແປ້ງ ລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບ ຕົວນີ້ຕົວການເລີຍທີ່ເຮັດໃຫ້ຄົນລາວເຮົາເສຍຊີວິດໃນແຕ່ລະປີ. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເຊັ່ນກັນ ແລະ ກະຕົວນີ້ຊ່ວຍແກ້ອາການເມົາຄ້າງໄດ້ດີ. ແລະ ຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບກັບແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.